ໃນບຸນປີໃໝ່ລາວ 2026 ທີ່ຫາກໍຜ່ານມານີ້, ເຫັນວ່າບັນຍາກາດຢູ່ຕາມສະຖານທີ່ທ່ອງທ່ຽວຕ່າງໆ ໃນຂອບເຂດທົ່ວປະເທດ ແມ່ນມີຄວາມຟົດຟື້ນມ່ວນຊື່ນ, ສົມກັບເປັນປາງບຸນໃຫຍ່ປະຈຳຊາດຂອງຄົນລາວພວກເຮົາ, ເໝືອນດັ່ງຢູ່ທີ່ເມືອງເຟືອງ ແຂວງວຽງຈັນ ກໍມີບັນຍາກາດທີ່ຄຶກຄື້ນເປັນຢ່າງດີ. ໄດ້ມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ເດີນທາງໄປສະເຫຼີມສະຫຼອງປີໃໝ່ດ້ວຍຄວາມເບີກບານມ່ວນຊື່ນ, ເຮັດໃຫ້ບັນຍາກາດຂອງການທ່ອງທ່ຽວຟົດຟື້ນດີສົມຄວນ. ສິ່ງທີ່ຫຼາຍຄົນໃຫ້ຄວາມສົນໃຈອີກຢ່າງໜຶ່ງ ກໍແມ່ນການຂີ່ສະລິງຂ້າມນ້ຳລີກ ທີ່ມີຄວາມຕື່ນເຕັ້ນທ້າທາຍ ແລະ ຍັງໄດ້ເຫັນຄວາມສວຍງາມຂອງທຳມະຊາດເມືອງເຟືອງ, ເຫັນພູຜາອັນສູງໃຫຍ່ ແລະ ສາຍນ້ຳລີກທີ່ໃສເຢັນອີກດ້ວຍ. ນອກຈາກນີ້, ຫຼາຍຄອບຄົວກໍພາກັນມາພັກຢູ່ເຮືອນແພແຄມນ້ຳທີ່ເປັນເອກະລັກຂອງເມືອງເຟືອງ, ມາອາບນ້ຳລີກທີ່ໃສເຢັນເພື່ອຜ່ອນຄາຍຄວາມຮ້ອນອົບເອົ້າ, ພ້ອມກັບພົບປະສັງສັນປີໃໝ່ກັບພີ່ນ້ອງເພື່ອນມິດສະຫາຍ ແລະ ຍັງໄດ້ຊົມທຳມະຊາດອັນງົດງາມນຳອີກ, ເປັນຕົ້ນແມ່ນຜາທໍໜໍ່ຄຳ, ຜາຕຶ້ງ, ຜາເລືອງ. ນອກຈາກນີ້, ຫຼາຍຄົນກໍຂີ່ເຮືອລ່ອງໄປຕາມສາຍນ້ຳລີກເພື່ອຊົມທຳມະຊາດ ແລະ ເຮືອນແພແຄມນ້ຳທີ່ສວຍງາມ. ນອກນີ້, ເມືອງເຟືອງຍັງມີສະຖານທີ່ທ່ອງທ່ຽວອີກຫຼາຍແຫ່ງທີ່ມີຊື່ສຽງ ແລະ ໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວ ເຊັ່ນ ຫາດດອນກາງ, ຫາດສາມໝື່ນ, ອ່າງນ້ຳຕົງ, ວັດສິນໄຊ, ຜາທໍໜໍ່ຄຳ ແລະ ອື່ນໆ, ເຊິ່ງໄດ້ເຮັດໃຫ້ແຂກຄົນທັງພາຍໃນ ແລະ ຕ່າງປະເທດ ພາກັນເດີນທາງມາທ່ອງທ່ຽວທີ່ເມືອງເຟືອງເປັນຈຳນວນຫຼາຍ, ຊຸກຍູ້ໃຫ້ເສດຖະກິດມີການເຕີບໃຫຍ່ຂະຫຍາຍຕົວ ແລະ ເຮັດໃຫ້ເມືອງມີການພັດທະນາຈະເລີນກ້າວໜ້າ ແລະ ເຂັ້ມແຂງຫຼາຍຂຶ້ນ. ແຂວງສາລະວັນໄດ້ຮັບຜົນກະທົບຈາກໄພພິບັດລົມພາຍຸ ແລະ ອັກຄີໄພໄຟໄໝ້ເຮືອນ ນັບແຕ່ໄລຍະວັນທີ 9 ຫາ 21 ເມສາ 2026 ເກີດຂຶ້ນທັງໝົດ 10 ຄັ້ງ, ໃນນັ້ນໄຟໄໝ້ເຮືອນຫ້າຄັ້ງ, ເສຍຫາຍ 13 ຫຼັງຄາເຮືອນ, ຜົນກະທົບຈາກລົມພາຍຸພັດເຮືອນເສຍຫາຍ 26 ຫຼັງຄາເຮືອນ ໃນຈຳນວນ 19 ບ້ານ ແລະ ເກີດເຫດຟ້າຜ່າຢູ່ບ້ານອີເລີງ ເມືອງເລົ່າງາມ, ເຊິ່ງສ້າງຄວາມເສຍຫາຍໃຫ້ແກ່ຊັບສິນຂອງປະຊາຊົນມູນຄ່າເສຍຫາຍ 2 ຕື້ກວ່າກີບ. ເຊິ່ງເຫດການທັງໝົດນີ້ໄດ້ສົ່ງຜົນກະທົບຕໍ່ປະຊາຊົນ 800 ກວ່າຄົນ, ຍິງ 402 ຄົນ. ອີງຕາມບົດລາຍງານຂອງຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ວັນທີ 21 ເມສາ 2026 ໃຫ້ຮູ້ວ່າ ທົ່ວແຂວງສາລະວັນໄດ້ເກີດມີອັກຄີໄພໄຟໄໝ້ເຮືອນຫ້າຄັ້ງ, ໃນນັ້ນເກີດຂຶ້ນຢູ່ບ້ານບຶງໄຊ ແລະ ບ້ານໜອງບົວ ຂອງເມືອງສາລະວັນສອງຄັ້ງ, ບ້ານພິນເຊ ແລະ ບ້ານກາເລງ ເມືອງສະໝວຍ ແລະ ເມືອງຕາໂອ້ຍໜຶ່ງຄັ້ງ, ໃນຈຳນວນ 13 ຫຼັງຄາເຮືອນ, ສົ່ງຜົນກະທົບຕໍ່ຊີວິດການເປັນຢູ່ໃນ 14 ຄອບຄົວ, ມູນຄ່າເສຍຫາຍ 1,746 ລ້ານກີບ ແລະ ໄດ້ຮັບຜົນກະທົບຈາກພາຍຸລະດູຮ້ອນ 19 ບ້ານ ໃນຫ້າຕົວເມືອງຄື ເມືອງຕຸ້ມລານສອງບ້ານ, ເມືອງຄົງເຊໂດນສາມບ້ານ, ເມືອງວາປີໜຶ່ງບ້ານ, ເມືອງລະຄອນເພັງແປດບ້ານ ແລະ ເມືອງສະໝວຍຫ້າບ້ານ, ເຮັດໃຫ້ເຮືອນຊານປະຊາຊົນໄດ້ຮັບຄວາມເສຍຫາຍທັງໝົດ 143 ຫຼັງຄາເຮືອນ, ມູນຄ່າເສຍຫາຍປະມານ 411 ລ້ານກີບ ແລະ ເກີດເຫດການຟ້າຜ່າຢູ່ບ້ານອີເລີງ ເມືອງເລົ່າງາມ, ເຊິ່ງເປັນເຫດການທີ່ໜ້າເສົ້າສະຫຼົດໃຈ, ເຮັດໃຫ້ເດັກນ້ອຍເສຍຊີວິດສອງຄົນ. ພາຍຫຼັງເຫດການ, ຄະນະກຳມະການຄຸ້ມຄອງໄພພິບັດແຂວງສາລະວັນກໍໄດ້ສົມທົບກັບເມືອງ ພ້ອມດ້ວຍກຳລັງ ປກສ, ຊາວໜຸ່ມ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ຮີບຮ້ອນລົງພື້ນທີ່ເພື່ອຊ່ວຍເຫຼືອຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດຕ່າງໆ ເພື່ອກອບກູ້ເອົາຊີວິດ ແລະ ຊັບສິນຂອງປະຊາຊົນ, ທັງໄດ້ເລັ່ງໃຫ້ການຊ່ວຍເຫຼືອໃນການເກັບມ້ຽນສິ່ງຂອງ, ສ້ອມແປງທີ່ຢູ່ອາໄສ ແລະ ຕິດຕາມຊ່ວຍເຫຼືອເບື້ອງຕົ້ນ, ພ້ອມທັງໃຫ້ກຳລັງໃຈຜູ້ທີ່ໄດ້ຮັບຜົນກະທົບ. ປັດຈຸບັນໄດ້ມອບເຄື່ອງອຸປະໂພກບໍລິໂພກ ແລະ ເງິນສົດ ເພື່ອຊ່ວຍເຫຼືອໃຫ້ການສ້ອມແປງເຮືອນຢ່າງຮີບດ່ວນ ແລະ ຟື້ນຟູຊີວິດການເປັນຢູ່ໃຫ້ກັບມາເປັນປົກກະຕິໂດຍໄວ. ຕໍ່ກັບສະພາບການດັ່ງກ່າວ, ແຈ້ງເຕືອນໃຫ້ພໍ່ແມ່ປະຊາຊົນຈົ່ງມີສະຕິລະວັງຕົວ ແລະ ຕິດຕາມສະພາບອາກາດ, ເນື່ອງຈາກຍັງຢູ່ໃນໄລຍະທີ່ມີຄວາມສ່ຽງເຫດການພາຍຸລະດູຮ້ອນ, ເພື່ອກຽມພ້ອມຮັບມືໃຫ້ທັນການ. ອົງການປົກຄອງບ້ານ, ການຈັດຕັ້ງບ້ານ ພ້ອມດ້ວຍປະຊາຊົນບັນດາເຜົ່າ ໄດ້ພ້ອມກັນຈັດງານບຸນປະເພນີຈຸດບັ້ງໄຟຂຶ້ນ ທີ່ບ້ານປຸ່ງຈອມແສງ ເມືອງເມິງ, ມີບັນດາການນຳເມືອງ, ແຂກຖືກເຊີນມາຈາກບ້ານຕ່າງໆ, ຕ່າງບ້ານຕ່າງເມືອງ, ອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ຈັດຕັ້ງບ້ານ, ນັກທຸລະກິດ, ພໍ່ຄ້າຊາວຂາຍ, ປະຊາຊົນບັນດາເຜົ່າເຂົ້າຮ່ວມຢ່າງຄຶກຄື້ນມ່ວນຊື່ນ ເພື່ອເປັນການສືບຕໍ່ອະນຸລັກຮັກສາຮີດຄອງປະເພນີວັດທະນະທຳການນຸ່ງຖືພາສາປາກເວົ້າ, ມູນເຊື້ອຄວາມດຸໝັ່ນຂະຫຍັນພຽນ, ການສະແດງອອກດ້ານບົດຂັບບົດລຳຂອງເຜົ່າ, ກໍຄືການຈູດບັ້ງໄຟເນື່ອງໃນໂອກາດສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2569 ຕິດພັນກັບການເປີດການທ່ອງທ່ຽວ, ເປັນການຟື້ນຟູວັດທະນະທຳອັນດີງາມ ອັນດີງາມຂອງຊົນເຜົ່າລື ກໍຄືຊົນຊາດລາວເຮົາ, ໃຫ້ຄົນຮຸ່ນໃໝ່ໄດ້ຮຽນຮູ້ເຊື່ອມຊຶມ ແລະ ຮັກສາໄວ້ໃຫ້ໝັ້ນຄົງ. ປະເພນີການຈູດບັ້ງໄຟຕາມຄວາມເຊື່ອແລ້ວ ເພື່ອເປັນການຈູດສັກກາລະບູຊາຟ້າແທ່ນ, ເປັນການຂໍຟ້າຂໍຝົນໃຫ້ຕົກຖືກຕ້ອງຕາມລະດູການ, ເພື່ອໃຫ້ປະຊາຊົນໄດ້ທຳການຜະລິດຕາມລະດູການ. ພິເສດປີນີ້ຍັງມີການແຂ່ງຂັນບັ້ງໄຟຈູດຂຶ້ນງາມຂຶ້ນສູງ ທ່າມກາງກອງເຊຍຂອງແຕ່ລະໜ່ວຍພາຍໃນບ້ານ ກໍຄືແຕ່ລະບ້ານ ທີ່ມີທັງສຽງໂຫ່ສຽງຮ້ອງ ພ້ອມກັນເຊິ້ງບັ້ງໄຟ ໄດ້ເຮັດບັນຍາກາດພາຍໃນງານເຕັມໄປດ້ວຍເນື້ອໃນທີ່ອັນມີຄວາມໝາຍຄວາມສຳຄັນ ແລະ ບັນຍາກາດເບີກບານມ່ວນຊື່ນ. ໃນພິທີຍັງໄດ້ມອບຮັບໃບຍ້ອງຍໍ ໃບຂອບໃຈໃຫ້ແກ່ບໍລິສັດ, ນັກທຸລະກິດທີ່ມີຄຸນງາມຄວາມດີ ປະກອບສ່ວນວັດຖຸປັດໄຈໃຫ້ແກ່ບ້ານໃນການຈັດງານຄັ້ງນີ້. ຍັງໄດ້ມອບລາງວັນປະເພດຕ່າງໆ ຕັ້ງແຕ່ອັນດັບ 1 ຫາອັນດັບທີ 4 ຕື່ມອີກ. ໄດ້ 1 ເດືອນກວ່າ. ທ່ານນາງ ຄຳສອນ ຄຳພູມີ ຕາງໜ້າເຈົ້າຂອງຮ້ານເບຍວຸ້ນເຂົ້າປຸ້ນແຈ່ວຂີງ ໄດ້ໃຫ້ສຳພາດວ່າ ຮ້ານແຫ່ງນີ້ໄດ້ທຸ່ມງົບລົງທຶນກວ່າ 2 ລ້ານບາດ ເພື່ອສ້າງສະຖານທີ່ທີ່ທັນສະໄໝ ແລະ ສະດວກສະບາຍ, ໂດຍຈຸດເດັ່ນຂອງຮ້ານແມ່ນ ການຈັດສັນບັນຍາກາດແຄມແມ່ນ້ຳຂອງໃຫ້ເໝາະສົມສຳລັບການພັກຜ່ອນ ແລະ ຮັບປະທານອາຫານແບບຜ່ອນຄາຍ, ພ້ອມທັງມີຫ້ອງແອ ແລະ ຫ້ອງຄາຣາໂອເກະໃຫ້ບໍລິການຟຣີ ເພື່ອຮອງຮັບກຸ່ມລູກຄ້າຫຼາຍຮູບແບບ. ເຊິ່ງບ້ານຖິ່ນເພຍ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ແມ່ນໜຶ່ງໃນພື້ນທີ່ທີ່ຂຶ້ນຊື່ລືນາມດົນນານກ່ຽວກັບເຂົ້າປຸ້ນແຈ່ວຂີງ ອັນເປັນອາຫານພື້ນບ້ານທີ່ສະແດງເຖິງເອກະລັກວັດທະນະທຳກິນຢູ່ຂອງຄົນລາວ, ໂດຍມີລົດຊາດເຜັດ ແລະ ຫອມຂອງຂີງ ປະສົມປະສານກັບນ້ຳແຈ່ວທີ່ເຂັ້ມຂຸ້ນ ແລະ ເສັ້ນເຂົ້າປຸ້ນທີ່ນຸ້ມ, ເຮັດໃຫ້ເກີດລົດຊາດທີ່ເປັນເອກະລັກ ຈົນກາຍເປັນອາຫານຂຶ້ນຊື່ຂອງເມືອງນີ້. ດັ່ງນັ້ນ, ການເປີດຮ້ານເຂົ້າປຸ້ນແຈ່ວຂີງແຫ່ງນີ້ ບໍ່ພຽງແຕ່ເປັນການສ້າງທຸລະກິດ, ແຕ່ຍັງເປັນການສືບສານ ແລະ ອະນຸລັກອາຫານພື້ນບ້ານ ໃຫ້ຄົນຮຸ່ນໃໝ່ ແລະ ນັກທ່ອງທ່ຽວໄດ້ຮູ້ຈັກ ແລະ ສຳຜັດລົດຊາດແທ້ດັ້ງເດີມ. ເຊິ່ງທາງຮ້ານເນັ້ນຄຸນນະພາບອາຫານເປັນຫຼັກ, ໂດຍສະເພາະເມນູເຂົ້າປຸ້ນແຈ່ວຂີງສູດດັ້ງເດີມ ຄວບຄູ່ກັບອາຫານປີ້ງ ເຊັ່ນ ປີ້ງໄກ່ ແລະ ປີ້ງປາ ທີ່ນຳໃຊ້ວິທີອົບໂອ່ງ ເພື່ອໃຫ້ໄດ້ລົດຊາດເປັນເອກະລັກສະເພາະຂອງຮ້ານ. ພ້ອມກັນນີ້, ຮ້ານຍັງໄດ້ສ້າງວຽກເຮັດງານທຳໃຫ້ແກ່ປະຊາຊົນອ້ອມຂ້າງ, ໂດຍມີພະນັກງານ 12 ກວ່າຄົນ, ມີລາຍໄດ້ເພີ່ມຂຶ້ນ. ສະບາຍດີ. ຂ້າພະເຈົ້າແມ່ນຊື່ນາງຄຳສອນເນາະ, ຕາງໜ້າຮ້ານເຂົ້າປຸ້ນແຈ່ວຂີງເນາະ, ຮ້ານເບຍວຸ້ນເຂົ້າປຸ້ນແຈ່ວຂີງ. ອັນນີ້ເຮົາກໍເປັນຕາງໜ້າຂອງເຖົ້າແກ່ເພິ່ນເນາະ. ເຮົາຈະມາແນະນຳອາຫານທີ່ວ່າເປັນຫຼັກຂອງຮ້ານເຮົາ ກໍຄືມີເຂົ້າປຸ້ນແຈ່ວຂີງ ແລ້ວກໍມີປີ້ງໄກ່ ມີປີ້ງປາເນາະ, ແລ້ວກໍລວກຊີ້ນ ເຮົາຈະລວກໃສ່ຖົງ ລະຈະມີນ້ຳລວກຊີ້ນໃຫ້ພ້ອມເນາະ, ຖ້າວ່າຜູ້ໃດມັກໃສ່ນ້ຳລວກຊີ້ນກໍຈະໃສ່ໄດ້ເລີຍເນາະ. ປີ້ງໄກ່ຂອງເຮົາຈະເປັນປີ້ງໄກ່ທາປາແດກ ແລ້ວກະຈຸດສຳຄັນຂອງປີ້ງໄກ່ຂອງເຮົາຈະມີນ້ຳປາແດກ ແລ້ວກະຈະມີຫົວສີໄຄ ຈະມີໃບຂີ້ຫູດ ແລ້ວກະຫົວຂ່າ ເປັນຫົວກະທຽມ ແລ້ວກະມີກະປິເນາະ, ເຮົາຈະມາປັ່ນໃສ່ກັນເນາະ, ໃສ່ບັກພິກແຫ້ງ ແລ້ວເຮົາຈະມາທາເຄື່ອງປຸງຂອງມັນ, ກະແລ້ວແຕ່ລົດຊາດທີ່ເຮົາມັກ. ແຂກບາງຄົນອາດຈະມັກແບບຫວານ ຫຼືວ່າອາດຈະມັກແບບເຄັມ ກະເພິ່ນກະສັ່ງໄດ້ເນາະ ອັນນີ້ເນາະ. ແລ້ວກະປາຂອງເຮົາກະຈະມີເປັນຫົວສີໄຄ ເປັນຫົວຜັກບົ່ວ ແລ້ວກະມີໃບຂີ້ຫູດ, ເຮົາຈະມາປັ່ນໃສ່ກັນເນາະ, ໃສ່ແປ້ງນົວ ໃສ່ປາແດກ ແລ້ວເຮົາຈະຍັດໃສ່ທ້ອງປາເນາະ, ໃສ່ຫົວສີໄຄ ໃສ່ຫຍັງພ້ອມ, ມັນຈະມີກິ່ນຫອມ. ແລ້ວກະເຂົ້າປຸ້ນເຮົານີ້ຈະມີແຈ່ວຂີງ ໃສ່ຂີງ ໃສ່ບັກພິກແຫ້ງ ແລ້ວກະຈະໃສ່ຫົວກະທຽມໜ້ອຍໜຶ່ງ, ແລ້ວຈະມີຂຽບໝູ ແລ້ວກະມີຜັກລວກ ມີໝາກຖົ່ວງອກ ມີນີ້ລະທຸກຢ່າງທີ່ເຮົາໃສ່ ມັນແຊບມັນນົວເນາະ. ຮ້ານຂອງເຮົານີ້ຈະມີບໍລິການເດີ, ຈະມີຫ້ອງແອ ມີອີ່ຫຍັງບໍລິການໃຫ້ຟຣີ. ເວລາມັນຮ້ອນມັນຫຍັງກະຂຶ້ນຫ້ອງແອໄດ້ເນາະ, ມີຄາຣາໂອເກະໃຫ້ຮ້ອງເພງພ້ອມເຈົ້າ. ແມ່ນແລ້ວ ເປັນສູດຕຳລັບມາຕັ້ງແຕ່ຕົ້ນຕຳລັບຂອງແຕ່ເຖົ້າແກ່ບູຮານເພິ່ນພາເຮັດມາແຕ່ກ່ອນເນາະເຈົ້າ. ເພາະວ່າອັນເອກະລັກຂອງບ້ານຫ້ອມເຮົາມາຕັ້ງແຕ່ໃດມາ ເພິ່ນກະເຮັດຕັ້ງແຕ່ເຂົ້າປຸ້ນມາຕັ້ງແຕ່ປູ່ຍ່າຕາຍາຍຂອງເຮົາແລ້ວເນາະ, ເພາະວ່າເພິ່ນເຮັດມາແຕ່ຕົ້ນພຸ້ນແລ້ວ, ແລ້ວຕົກລູກຕົກຫຼານມາເພິ່ນກະສືບທອດກັນມາເລີຍເນາະ. ລູກຄ້ານີ້ກະມື້ທຳມະດາກະຊິບໍ່ຄ່ອຍຫຼາຍປານໃດ, ແຕ່ວ່າເສົາອາທິດຫຼາຍ ມາເລື້ອຍໆ. ມີອັນນັ້ນ ປີ້ງປາເຮົາຈະອົບໃສ່ໂອ່ງ ແລ້ວກະໄກ່ເຮົານີ້ກະຈະປິ່ນໃສ່ເຕົາເອົາ, ເຮົາໃຊ້ໝຸນເອົາເຈົ້າ. ອັນອົບໂອ່ງນີ້ມັນຈະຫອມກວ່າ ແລະຊີ້ນມັນກະຈະນຸ້ມ. ປີ້ງໄກ່ເຮົາກະຄືກັນ ມັນຈະສຸກສະເໝີ. ມັນຈະບໍ່ມີໝ່ອງສຸກໝ່ອງດິບ ມັນຈະສຸກສະເໝີເລີຍ ມັນຈະງາມ. ມີເມນູອາຫານຕາມສັ່ງ ຈະມີພວກອາຫານຕາມສັ່ງ ເພິ່ນຈະມີເບິດເນາະ ທັງເຂົ້າຜັດອີ່ຫຍັງເພິ່ນກໍສັ່ງໄດ້ ແລ້ວກະມີກຸ້ງແຊ່ນ້ຳປາກະມີ ທອດເອັນເຫຼືອງ ໄສ້ງົວ ມີ. ນອກຈາກເຂົ້າປຸ້ນແຈ່ວຂີງເຮົາແລ້ວ ຈະມີຕຳບັກຫຸ່ງ ເຮົາຈະມີບໍລິການຕຳຟຣີເດີເຈົ້າເດີ. ຮ້ານເຂົ້າປຸ້ນແຈ່ວຂີງຂອງເຮົານີ້ ພິກັດຈະຕັ້ງຢູ່ບ້ານຖິ່ນເພຍ ຮ່ອມ 1 ເດີເຈົ້າ. ເຮົາຈະເຂົ້າມາ ຈະວ່າຈຳທາງຄູເລີຍ ຂ້າມຄູມາກໍຈະແມ່ນຮ້ານນີ້ເລີຍເນາະ ຈະມີຕຶກຫຼັງສີຂາວ ແລ້ວກໍຮ້ານເຮົາກໍຈະບ່ອນນີ້ເລີຍເຈົ້າ. ໂອກາດນີ້ ທ່ານຍັງໄດ້ຝາກເຊີນຊວນພໍ່ແມ່ພີ່ນ້ອງປະຊາຊົນ ແລະ ນັກທ່ອງທ່ຽວ ໃຫ້ເຂົ້າມາແວ່ຢ້ຽມຢາມ ແລະ ອຸດໜູນ ເພື່ອສຳຜັດລົດຊາດອາຫານ ພ້ອມກັບບັນຍາກາດສຸດຜ່ອນຄາຍແຄມແມ່ນ້ຳຂອງຕື່ມອີກ. ສະຖານທີ່ຂອງຮ້ານແມ່ນຕັ້ງຢູ່ບ້ານຖິ່ນເພຍ ຮ່ອມ 1 ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ວັນທີ 24 ເມສາ 2026 ທ່ານ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ໄດ້ລົງຊຸກຍູ້ໂຄງການສາທິດຮ່ວມມືດ້ານເຕັກນິກ ແລະ ການຫຼຸດຜ່ອນຄວາມທຸກຍາກລະຫວ່າງ ສປປ ລາວ ແລະ ເຂດປົກຄອງຕົນເອງເຜົ່າຈວງ ແຂວງກວາງຊີ ສປ ຈີນ ຢູ່ບ້ານທ່າດອກຄຳ ເມືອງໄຊທານີ ນະຄອນຫຼວງວຽງຈັນ, ເຊິ່ງມີທ່ານ ວຽງຄຳ ສີຫາໂຄດ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງໄຊທານີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໃຫ້ການຕ້ອນຮັບ. ການລົງຊຸກຍູ້ໂຄງການຄັ້ງນີ້ ໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດໂຄງການສາທິດຮ່ວມມືດ້ານເຕັກນິກ ແລະ ການຫຼຸດຜ່ອນຄວາມທຸກຍາກລະຫວ່າງ ສປປ ລາວ ແລະ ເຂດປົກຄອງຕົນເອງເຜົ່າຈວງ ແຂວງກວາງຊີ ສປ ຈີນ ຢູ່ບ້ານທ່າດອກຄຳໃນໄລຍະຜ່ານມາ, ເຊິ່ງຜົນສຳເລັດຂອງການດຳເນີນງານໃນໄລຍະຜ່ານມາ ໄດ້ສຳເລັດການກໍ່ສ້າງເຮືອນຮົ່ມທີ່ທັນສະໄໝຈຳນວນສາມຫຼັງ ໃນເນື້ອທີ່ທັງໝົດ 2,080 ເຮັກຕາ, ໄດ້ສຳເລັດການເປີດກອງປະຊຸມຄັດເລືອກຄະນະບໍລິຫານງານຂອງກຸ່ມປູກຜັກສະອາດເປັນສິນຄ້າບ້ານທ່າດອກຄຳສະໄໝທີ 2, ໄດ້ສຳເລັດການຕິດຕັ້ງປ້າຍຂອງໂຄງການ ແລະ ແຜ່ນໂປສເຕີ ແນະນຳວິທີການນຳໃຊ້ບັນດາອຸປະກອນ ແລະ ເຄື່ອງມືການຄວບຄຸມລະບົບນ້ຳ ແລະ ລະບົບເປີດປິດອຸປະກອນຢູ່ໃນເຮືອນຮົ່ມທັນສະໄໝຢູ່ສອງຈຸດ, ໄດ້ສຳເລັດການກໍ່ສ້າງພື້ນຖານໂຄງລ່າງສາທາລະນະພາຍໃນບ້ານ ເປັນຕົ້ນແມ່ນ ການກໍ່ສ້າງຮ້ານຄ້າ, ສາງເຢັນ ແລະ ການກໍ່ສ້າງເສັ້ນທາງເບຕົງເຂົ້າຫາເຂດທຳການຜະລິດຂອງປະຊາຊົນ ທີ່ມີຄວາມຍາວ 405 ແມັດ. ປັດຈຸບັນມີສະມາຊິກທັງໝົດ 45 ຄອບຄົວ, ມີເຮືອນຮົ່ມທັງໝົດ 26 ຫຼັງ, ໃນນັ້ນເຮືອນຮົ່ມທັນສະໄໝສາມຫຼັງ, ກວມເອົາເນື້ອທີ່ປູກຜັກໃນເຮືອນຮົ່ມທັງໝົດ 6,220 ຕາແມັດ, ສາມາດສ້າງລາຍຮັບສະເລ່ຍ 2.5 ລ້ານກີບຕໍ່ເດືອນຕໍ່ຄອບຄົວ. ການຂາຍຜັກແຕ່ລະຄັ້ງສ່ວນຫຼາຍແມ່ນແມ່ຄ້າຄົນກາງເປັນຜູ້ມາຮັບຊື້ຢູ່ໜ້າສວນເລີຍ. ເວລາຕໍ່ມາ ທ່ານ ອາດສະພັງທອງ ສີພັນດອນ ໄດ້ລົງຊຸກຍູ້ວຽກງານຢູ່ທີ່ສຳນັກງານຄະນະກຳມະການປົກຄອງຕາແສງຊ້າງມີໄຊ, ມີທ່ານ ຈັນມີ ມີລາວົງ ປະທານຄະນະກຳມະການປົກຄອງຕາແສງຊ້າງມີໄຊ, ເຊິ່ງຕາແສງດັ່ງກ່າວໄດ້ຮັບການປະກາດສ້າງຕັ້ງຂຶ້ນຢ່າງເປັນທາງການ ໃນວັນທີ 31 ທັນວາ 2025. ຄະນະກຳມະການປົກຄອງຕາແສງຊ້າງມີໄຊ ປະກອບມີ 24 ບ້ານ ແລະ 27 ໜ່ວຍພັກຂຶ້ນກັບ, ມີຄະນະພັກຕາແສງເກົ້າທ່ານ, ປະກອບມີພະນັກງານຈຳນວນ 13 ທ່ານ, ມີຫ້າໜ່ວຍງານບໍລິການຮັບໃຊ້ປະຊາຊົນພາຍໃນ 24 ບ້ານ, ໂດຍຜ່ານປ່ອງບໍລິການປະຕູດຽວ 51 ລາຍການ. ຜ່ານການເຄື່ອນໄຫວວຽກງານ 3 ເດືອນຜ່ານມາ, ໄດ້ບໍລິການບັນດາເອກະສານໃຫ້ພໍ່ແມ່ປະຊາຊົນໄດ້ທັງໝົດ 2,423 ສະບັບ, ເກັບຄ່າບໍລິການໄດ້ທັງໝົດ 160 ລ້ານກວ່າກີບ. ສຳລັບຂໍ້ຫຍຸ້ງຍາກແມ່ນພາຫະນະບໍລິການສັງຄົມລົດເມສາຍທາງຫຼັກຍັງບໍ່ມີ, ບັນດາຂະແໜງການກ່ຽວຂ້ອງຍັງບໍ່ທັນຫັນເອົາວຽກງານຕົນລົງສູ່ຕາແສງເທື່ອ. ການລົງຊຸກຍູ້ໃນການສ້າງລະບົບການຈັດຕັ້ງຂອງຕົນ ເປັນຕົ້ນກຳລັງ ປກຊ ປກສ, ອົງການຈັດຕັ້ງຊາວໜຸ່ມແມ່ຍິງແນວລາວສ້າງຊາດ, ສະຫະພັນນັກຮົບເກົ່າ, ຄະນະໜ່ວຍໄກ່ເກ່ຍ ແລະ ອື່ນໆ ທີ່ເປັນລະບົບການຈັດຕັ້ງຕາແສງຍັງບໍ່ທັນໄດ້ມີເທື່ອ. ການຜ່ານເອກະສານຂອງພໍ່ແມ່ປະຊາຊົນຍັງມີຄວາມຫຍຸ້ງຍາກ. ບັນດາເອກະສານນິຕິກຳຈາກຂະແໜງການທີ່ກ່ຽວຂ້ອງຂອງຂັ້ນເທິງ ຍັງບໍ່ໄດ້ຮັບການປັບປຸງໃນການເຊັນຜ່ານຕາແສງ. ເອກະສານຈຳນວນໜຶ່ງຍັງຕ້ອງໄດ້ເຊັນຢັ້ງຢືນຈາກບ້ານ, ເຊັ່ນ ເອກະສານເຮັດໜັງສືຜ່ານແດນ, ເອກະສານຂໍອອກໃບຕາດິນຂອບທອງໃໝ່, ເອກະສານການຜ່ານສຳມະໂນຄົວ ແລະ ອື່ນໆ. ໂອກາດນີ້ ທ່ານ ອາດສະພັງທອງ ສີພັນດອນ ຍັງໄດ້ມີຄຳເຫັນຊີ້ນຳ ໂດຍໃຫ້ຄະນະກຳມະການປົກຄອງຕາແສງ ເອົາໃຈໃສ່ໃນການປັບປຸງກົນໄກການບໍລິຫານໃຫ້ມີຄວາມໜັກແໜ້ນເຂັ້ມແຂງຂຶ້ນກວ່າເກົ່າ. ບັນດາຂໍ້ຫຍຸ້ງຍາກຕ່າງໆ ມອບໃຫ້ຂະແໜງການທີ່ກ່ຽວຂ້ອງຂອງນະຄອນຫຼວງວຽງຈັນ ຮີບຮ້ອນຄົ້ນຄວ້າປັບປຸງ ເພື່ອເຮັດໃຫ້ຕາແສງເປັນຈຸດໃຈກາງໃນການບໍລິການປະຊາຊົນຢ່າງແທ້ຈິງ. ພ້ອມນີ້ທ່ານຍັງໄດ້ຍ້ອງຍໍຊົມເຊີຍຕໍ່ຄວາມພະຍາຍາມຂອງຄະນະພັກ, ຄະນະປົກຄອງຕາແສງທີ່ສາມາດສ້າງລາຍຮັບ ແລະ ບໍລິການເອກະສານໄດ້ຈຳນວນຫຼວງຫຼາຍໃນໄລຍະເວລາອັນສັ້ນ ຫຼັງຈາກການສ້າງຕັ້ງຕາແສງ. ໃນຕອນເຊົ້າຂອງວັນທີ 20 ເມສາ 2026 ຢູ່ທີ່ນະຄອນຫຼວງວຽງຈັນ ໄດ້ມີພິທີເປີດແລ່ນລົດເມ BRT ເຊື່ອມຕໍ່ຈາກສະຖານີຕະຫຼາດເຊົ້າ ໄປຮອດສະຖານີສວນເຈົ້າຟ້າງຸ່ມ ໂດຍການເຂົ້າຮ່ວມຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ມີຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ລັດວິສາຫະກິດລົດເມນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນກ່ຽວຂ້ອງເຂົ້າຮ່ວມ. ການໃຫ້ບໍລິການແລ່ນລົດເມ BRT ເຊື່ອມຕໍ່ແຕ່ສະຖານີຕະຫຼາດເຊົ້າໄປຫາສວນເຈົ້າຟ້າງຸ່ມ ແມ່ນເລີ່ມແລ່ນໃນວັນທີ 20 ເມສາ 2026 ຈົນຮອດວັນທີ 9 ພຶດສະພາ 2026 ໂດຍບໍ່ເສຍຄ່າ. ເວລາໃຫ້ການບໍລິການນັບແຕ່ວັນຈັນຫາວັນອາທິດ ເລີ່ມແຕ່ 6 ໂມງ 00 ຫາ 22 ໂມງ 00 ໃນຊົ່ວໂມງຮີບດ່ວນ, ຊ່ວງເຊົ້າ 6 ໂມງ 00 ຫາ 9 ໂມງ 00, ຊ່ວງແລງ 16 ໂມງ 00 ຫາ 18 ໂມງ 00. ຄວາມຖີ່ຂອງຖ້ຽວລົດຈະຢຸດຮັບ ແລະ ສົ່ງໂດຍສານຢູ່ສະຖານີລະຫວ່າງ 6 ຫາ 7 ນາທີ ແລະ ໃນຊົ່ວໂມງປົກກະຕິ ຄວາມຖີ່ຂອງຖ້ຽວລົດຈະຢຸດຮັບສົ່ງໂດຍສານຢູ່ແຕ່ລະສະຖານີແມ່ນ 10 ຫາ 15 ນາທີ. ສ່ວນສາຍທາງ ແລະ ຈຸດສະຖານີໃຫ້ບໍລິການ ເລີ່ມຈາກສະຖານີດົງໂດກ ມະຫາວິທະຍາໄລແຫ່ງຊາດ ຫາສະຖານີຕະຫຼາດເຊົ້າ, ຈາກນັ້ນແລ່ນເຊື່ອມຕໍ່ຫາສະຖານີສວນເຈົ້າຟ້າງຸ່ມ ແລະ ລ້ຽວກັບຄືນສະຖານີດົງໂດກ, ລວມມີທັງໝົດ 19 ສະຖານີ. ຈຸດປະສົງຂອງພວກເຮົາເປີດເຊື່ອມຕໍ່ໂຕຕະຫຼາດເຊົ້າໄປຫາໂຕສວນເຈົ້າຟ້າງຸ່ມ ແລະ ແມ່ນໂຕນີ້ແມ່ນຄອນເຊັບຂອງໂຄງການພວກເຮົາ. ທີ່ຈິງເລີ່ມແລ່ນນີ້ມີດົງໂດກ, ຕະຫຼາດເຊົ້າ, ສວນເຈົ້າຟ້າງຸ່ມ ແລ້ວກໍກັບໄປດົງໂດກອີກລອບເນາະ. ການແລ່ນລົດເມ BRT ນີ້ພວກເຮົາເພື່ອອຳນວຍຄວາມສະດວກໃຫ້ປະຊາຊົນເນາະ ໄດ້ນຳໃຊ້ລົດເມສາທາລະນະທີ່ມີຄຸນນະພາບ. ອັນທີໜຶ່ງລະແມ່ນຄວາມປອດໄພ, ອັນທີສອງລະແມ່ນຄວາມສະດວກສະບາຍ. ສິ່ງສຳຄັນລະແມ່ນຮັກສາເວລາຈາກສະຖານີໜຶ່ງໄປຫາອີກສະຖານີໜຶ່ງໄດ້. ພວກເຮົາຄາດຄະເນປະມານ 5 ຫຼື 7 ນາທີ. ສະນັ້ນ ໃນໂອກາດນີ້ຂ້າພະເຈົ້າກໍຂໍຮຽກຮ້ອງໃຫ້ປະຊາຊົນ ຫຼືວ່າຜູ້ໃຊ້ລົດໃຊ້ຖະໜົນທຸກຄົນ ອຳນວຍຄວາມສະດວກ ຫຼືໃຫ້ບຸລິມະສິດແກ່ກັບຄົນທີ່ໃຊ້ລົດເມ BRT ເປັນຕົ້ນ ການຍ່າງຂ້າມທາງ, ການນຳໃຊ້ເລນ BRT ຖ້າບໍ່ຈຳເປັນແທ້ໆ ຂໍຢ່າໃຫ້ໃຊ້ເລນລົດເມ BRT ເພາະວ່າຢາກໃຫ້ລົດເມນັ້ນໄປຮອດຈຸດໝາຍປາຍທາງຕົງກັບເວລາເຈົ້າ. ການຂະຫຍາຍເສັ້ນທາງໄປຮອດສວນເຈົ້າຟ້າງຸ່ມໃນຄັ້ງນີ້ ຄາດວ່າຈະຊ່ວຍຫຼຸດຜ່ອນຄວາມແອອັດຂອງການສັນຈອນໃນເຂດໃຈກາງຕົວເມືອງ ແລະ ຊຸກຍູ້ໃຫ້ຊາວນະຄອນຫຼວງວຽງຈັນ ຫັນມາໃຊ້ບໍລິການຂົນສົ່ງສາທາລະນະທີ່ເປັນມິດຕໍ່ສິ່ງແວດລ້ອມ ແລະ ມີຄວາມປອດໄພສູງຂຶ້ນ. ໃນໄລຍະສະຫຼອງປີໃໝ່ລາວ ພ.ສ. 2569 ໃນລະຫວ່າງວັນທີ 12 ຫາ 18 ເມສາ 2026 ທົ່ວນະຄອນຫຼວງວຽງຈັນມີອຸບັດຕິເຫດເກີດຂຶ້ນທັງໝົດ 32 ລາຍ, ພາຫະນະເປ່ເພ 67 ຄັນ, ໄດ້ຮັບບາດເຈັບ 37 ຄົນ, ເສຍຊີວິດຫົກຄົນ. ທຽບໃສ່ໄລຍະດຽວກັນຂອງປີຜ່ານມາ, ອຸບັດຕິເຫດຫຼຸດລົງສາມລາຍ, ພາຫະນະເປ່ເພເພີ່ມຂຶ້ນໜຶ່ງຄັນ, ຄົນໄດ້ຮັບບາດເຈັບເພີ່ມຂຶ້ນເຈັດຄົນ ແລະ ເສຍຊີວິດເພີ່ມຂຶ້ນສີ່ຄົນ. ພັນໂທ ສັງຄົມ ພົມມະລາດ ຫົວໜ້າພະແນກຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ສື່ມວນຊົນ ໃນວັນທີ 21 ເມສາ 2026 ນີ້ວ່າ ໃນໄລຍະສະຫຼອງປີໃໝ່ລາວ ພ.ສ. 2569 ໃນລະຫວ່າງວັນທີ 12 ຫາ 18 ເມສາ 2026 ໄດ້ນຳໃຊ້ເຈົ້າໜ້າທີ່ທັງໝົດ 561 ສະຫາຍ, ມີຈຸດປະຈຳການ 145 ຈຸດ ທົ່ວນະຄອນຫຼວງວຽງຈັນ, ລວມມີຈຸດໂຄສະນາ, ປ້ອມຍາມ, ຈຸດກວດກາຄວາມໄວ ແລະ ຄອຍເຫດ, ພ້ອມທັງປະຈຳຢູ່ຕາມວັດຕ່າງໆ. ໃນໄລຍະ 7 ວັນດັ່ງກ່າວນີ້ ທົ່ວນະຄອນຫຼວງວຽງຈັນ ໄດ້ມີອຸບັດເຫດເກີດຂຶ້ນທັງໝົດ 32 ລາຍ, ຫຼຸດລົງສາມລາຍ, ພາຫະນະເປ່ເພ 67 ຄັນ, ໄດ້ຮັບບາດເຈັບ 37 ຄົນ, ເສຍຊີວິດຫົກຄົນ ແລະ ນະຄອນຫຼວງວຽງຈັນແມ່ນເກີດອຸບັດຕິເຫດຫຼາຍກວ່າບັນດາແຂວງໃນທົ່ວປະເທດ. ສ່ວນໄລຍະ 3 ວັນຂອງບຸນປີໃໝ່ລາວ ວັນທີ 14 ຫາ 16 ເມສາ ມີອຸບັດເຫດເກີດຂຶ້ນ 19 ລາຍ, ເສຍຊີວິດສາມຄົນ, ທຽບໃສ່ໄລຍະຜ່ານມາແມ່ນເພີ່ມຂຶ້ນ. ຍັງມີນັກຂັບຂີ່ຈຳນວນໜຶ່ງຍັງຖືເບົາ, ບໍ່ປະຕິບັດຕາມກົດໝາຍຢ່າງເຄັ່ງຄັດ, ຊຶ່ງສະແດງອອກຄື ດື່ມສິ່ງມຶນເມົາແລ້ວຂັບຂີ່ລົດ, ຂັບຂີ່ລົດໄວເກີນກຳນົດ ແລະ ອື່ນໆ. ທັງໝົດນີ້ໄດ້ນຳໄປສູ່ການເກີດອຸບັດຕິເຫດ. ບັນດາທ່ານ, ໃນຊ່ວງໄລຍະ 3 ວັນ, ຕັ້ງແຕ່ວັນທີ 14 ເຖິງວັນທີ 16 ຢູ່ນະຄອນຫຼວງວຽງຈັນຂອງພວກເຮົາ ແມ່ນມີອຸບັດຕິເຫດເກີດຂຶ້ນ 19 ລາຍ, ມີຍານພາຫະນະເປ່ເພ 43 ຄັນ, ມີຄົນໄດ້ຮັບບາດເຈັບ 26 ຄົນ ແລະ ມີຄົນເສຍຊີວິດສາມຄົນເນາະ. ອັນນີ້ແມ່ນຖືວ່າອຸບັດຕິເຫດທີ່ເກີດຂຶ້ນຢູ່ໃນນະຄອນຫຼວງວຽງຈັນຂອງພວກເຮົາໃນຊ່ວງໄລຍະເວລາ 3 ວັນ. ຖ້າສົມທຽບໃສ່ປີ 2025 ທີ່ຜ່ານມາ, ໃນປີ 2025 ມີອຸບັດຕິເຫດເກີດຂຶ້ນ 18 ລາຍ, ປີ 2026 ມີ 19 ລາຍ, ຖືວ່າເພີ່ມຂຶ້ນໜຶ່ງລາຍ. ປີ 2025 ມີຍານພາຫະນະເປ່ເພ 35 ຄັນ, ມາຮອດປີ 2026 ມີຍານພາຫະນະເປ່ເພ 43 ຄັນ, ເພີ່ມຂຶ້ນແປດຄັນ. ປີ 2025 ມີຄົນໄດ້ຮັບບາດເຈັບ 15 ຄົນ ແລະ ໃນປີ 2026 ມີຄົນໄດ້ຮັບບາດເຈັບ 26 ຄົນ, ເພີ່ມຂຶ້ນ 11 ຄົນ. ປີ 2025 ມີຄົນເສຍຊີວິດໜຶ່ງຄົນ, ປີ 2026 ມີຄົນເສຍຊີວິດສາມຄົນ, ເພີ່ມຂຶ້ນສອງຄົນ. ອັນນີ້ແມ່ນສະພາບການເກີດອຸບັດຕິເຫດຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ. ບັດນີ້ພວກເຮົາມາເອົາສະຖິຕິ 7 ວັນເນາະ, ເຊິ່ງເປັນຊ່ວງໄລຍະເວລາທີ່ຕຳຫຼວດຈະລາຈອນພວກຂ້າພະເຈົ້າໄດ້ລົງເຮັດໜ້າທີ່ປ້ອງກັນທັງໝົດ 7 ວັນ, ນັບຕັ້ງແຕ່ວັນທີ 12 ເຖິງວັນທີ 18. ອຸບັດຕິເຫດເກີດຂຶ້ນແຕ່ວັນທີ 12 ເຖິງວັນທີ 18 ມີທັງໝົດ 32 ລາຍ, ມີຍານພາຫະນະເປ່ເພ 67 ຄັນ, ມີຄົນໄດ້ຮັບບາດເຈັບ 37 ຄົນ ແລະ ມີຄົນເສຍຊີວິດຫົກຄົນ. ບັນດາທ່ານ, ອັນນີ້ແມ່ນສະຖິຕິການເກີດອຸບັດຕິເຫດຢູ່ໃນນະຄອນຫຼວງວຽງຈັນຂອງພວກເຮົາ, ເຊິ່ງຂ້າພະເຈົ້າໄດ້ລາຍງານໃຫ້ບັນດາທ່ານໄດ້ຮັບຊາບບົດສະຫຼຸບເປັນສອງຊ່ວງໄລຍະ ເຖິງ 3 ວັນ, ວັນທີ 14 ເຖິງວັນທີ 16 ເປັນຊ່ວງວັນບຸນປີໃໝ່ແທ້ໆ ແລະ ກະເປັນຊ່ວງໄລຍະກ່ອນ ແລະ ກະຫຼັງວັນບຸນປີໃໝ່ລາວ, ຄືຂ້າພະເຈົ້າໄດ້ລາຍງານໄປແລ້ວແຕ່ວັນທີ 12 ເຖິງວັນທີ 18 ຂ້າພະເຈົ້າໄດ້ລາຍງານໃຫ້ບັນດາທ່ານໄດ້ຮັບຊາບແລ້ວເນາະ. ແລະ ນີ້ຄືຄວາມເສຍຫາຍຢ່າງໃຫຍ່ຫຼວງທີ່ພວກເຮົາບໍ່ຕ້ອງການຢາກໃຫ້ມັນເກີດຂຶ້ນເນາະ, ແຕ່ມັນກໍເກີດຂຶ້ນໄປແລ້ວ. ສະນັ້ນ ພວກເຮົາກໍມີບົດຮຽນຈຳນວນໜຶ່ງທີ່ຈະໄດ້ຖອດຖອນບົດຮຽນສຳລັບປີໜ້ານີ້ ເພື່ອເຮັດໃຫ້ການສັນຈອນໃນຊ່ວງວັນບຸນປີໃໝ່ລາວມີຄວາມສະດວກ ແລະ ກໍມີຄວາມປອດໄພຫຼາຍຂຶ້ນກວ່າເກົ່າເນາະ. ບັນດາທ່ານ, ໃນຊ່ວງໄລຍະເວລານີ້ ປາກົດວ່າອຸບັດຕິເຫດຢູ່ໃນນະຄອນຫຼວງວຽງຈັນຂອງພວກເຮົາມັກເກີດຂຶ້ນຫຼາຍແທ້ໆ, ເພາະມັນຍັງຢູ່ໃນຊ່ວງໄລຍະບຸນປີໃໝ່ລາວຢູ່ເນາະ. ສະນັ້ນ ຂ້າພະເຈົ້າໃນນາມຕຳຫຼວດຈະລາຈອນ ຈຶ່ງຂໍຮຽກຮ້ອງມາຍັງບັນດາທ່ານນັກຂັບຂີ່ ກໍຄືຜູ້ໃຊ້ລົດໃຊ້ຖະໜົນທຸກທ່ານ ໃຫ້ເອົາໃຈໃສ່ປະຕິບັດຕາມກົດລະບຽບການສັນຈອນຢ່າງເຂັ້ມງວດ, ນັ້ນຄື ໜຶ່ງ ຖ້າທ່ານໄດ້ດື່ມເຫຼົ້າ ຫຼື ສິ່ງຂອງມຶນເມົາແລ້ວ ແມ່ນຫ້າມຂັບຂີ່ລົດຢ່າງເດັດຂາດ. ອັນທີສອງ ແມ່ນຢ່າໃຊ້ຄວາມໄວເກີນກຳນົດ, ໃຫ້ປະຕິບັດຕາມປ້າຍທີ່ເພິ່ນໄດ້ແຕ້ມໝາຍໄວ້ຢູ່ຕາມແຄມທາງຢ່າງເຂັ້ມງວດ. ສາມ ກ່ອນຈະປ່ຽນທິດທາງການສັນຈອນ ກໍຕ້ອງໃຫ້ຮັບປະກັນຄວາມປອດໄພ. ກ່ອນຈະລ້ຽວຊ້າຍລ້ຽວຂວາ ຕ້ອງໄດ້ເປີດໄຟສັນຍານເຕືອນລ່ວງໜ້າທຸກຄັ້ງ. ສີ່ ກ່ອນຈະຊິງຂຶ້ນໜ້າລົດຄັນອື່ນ ກໍຕ້ອງຮັບປະກັນຄວາມປອດໄພ 100% ວ່າມີຄວາມປອດໄພ ຈຶ່ງຊິງຂຶ້ນໜ້າລົດຄັນອື່ນໄດ້. ອັນທີຫ້າ ເວລາຂັບຂີ່ລົດໄປຕາມທາງ ກໍຕ້ອງໃຫ້ພະຍາຍາມແນບເຂົ້າແຄມທາງກ້ຳຂວາມືຂອງຕົນເອງໃຫ້ຫຼາຍທີ່ສຸດ, ຢ່າໄປຂີ່ຢູ່ເຄິ່ງກາງທາງ, ຢ່າຂີ່ລົດຜິດທິດທາງການສັນຈອນເດັດຂາດ, ນັ້ນຄືຄວາມເປັນອັນຕະລາຍຫຼາຍແທ້ໆເນາະ. ເປັນແນວໃດກໍຂໍໃຫ້ບັນດາທ່ານໃຊ້ລົດໃຊ້ຖະໜົນດ້ວຍຄວາມລະມັດລະວັງ, ໃຫ້ປະຕິບັດຕາມກົດລະບຽບການສັນຈອນຢ່າງເຄັ່ງຄັດແທ້ໆ ເພື່ອເຮັດໃຫ້ການສັນຈອນຂອງທ່ານໄປເຖິງຈຸດທີ່ໝາຍໄດ້ຢ່າງປອດໄພ. ນອກຈາກນີ້ ທ່ານຍັງໃຫ້ຮູ້ຕື່ມອີກວ່າ ເມືອງທີ່ເກີດອຸບັດຕິເຫດຫຼາຍກວ່າໝູ່ ແມ່ນເມືອງໄຊທານີ, ເມືອງໄຊເສດຖາ ແລະ ເມືອງສີສັດຕະນາກ. ສ່ວນຫຼາຍແມ່ນເກີດຢູ່ໃນຈຸດທີ່ບໍ່ມີຕຳຫຼວດຈະລາຈອນປະຈຳຢູ່. ສຳລັບສາເຫດທີ່ພາໃຫ້ເກີດອຸບັດຕິເຫດ ສ່ວນໃຫຍ່ແມ່ນເກີດຈາກການດື່ມສິ່ງມຶນເມົາແລ້ວຂັບຂີ່, ຂັບໄວເກີນກຳນົດ, ບໍ່ປ່ອຍສິດ, ແຊງບໍ່ຮັບປະກັນ, ປ່ຽນທິດທາງ ແລະ ອື່ນໆ. ທ່ານ ແສງສຸລິຍັນ ສິລິໂພຄາ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງຈັນ ໃນວັນທີ 21 ເມສາ 2026 ກ່ຽວກັບສະພາບຄວາມເສຍຫາຍຈາກເຫດການໄຟໄໝ້ລາມປ່າ ຢູ່ເຂດເມືອງສີໂຄດຕະບອງ ນະຄອນຫຼວງຈັນວ່າ ເຫດການໄຟໄໝ້ລາມປ່າໄດ້ເກີດຂຶ້ນໃນວັນທີ 9 ເມສາ 2026 ທີ່ຜ່ານມາ. ໃນນັ້ນລວມມີທັງໝົດສາມຈຸດໃຫຍ່ຄື ຈຸດທີ່ໄດ້ຮັບຄວາມເສຍຫາຍໜັກໜ່ວງທີ່ສຸດແມ່ນຢູ່ດ່ານນ້ຳກ້ຽງ, ບ້ານຫ້ວຍຫ້ອມ, ເຂດພູພະນັງ, ເສຍຫາຍປະມານ 50 ເຮັກຕາ. ຈຸດຫ້ວຍເຫ້ຍ, ບ້ານຫ້ວຍຫ້ອມ ປະມານ 20 ກວ່າເຮັກຕາ, ຈຸດເຂດບ້ານອ່າງໃຫຍ່ ປະມານ 10 ກວ່າເຮັກຕາ. ນອກຈາກນີ້ຍັງມີຈຸດເຂດບ້ານໜອງບຶກ ເຊິ່ງເກີດຈາກການຈູດຕໍ່ເຟືອງໃນທົ່ງນາ. ດັ່ງທີ່ພວກເຮົາຮັບຊາບນຳກັນແລ້ວວ່າ ໃນໄລຍະປັດຈຸບັນນີ້ກໍແມ່ນຢູ່ໃນຊ່ວງລະດູແລ້ງ, ອາກາດອົບເອົ້າເນາະ, ອາກາດຮ້ອນອົບເອົ້າ ເຊິ່ງເປັນລະດູທີ່ວ່າຕົ້ນໄມ້ ໃບຫຍ້າຫ່ຽວແຫ້ງເປັນຈຳນວນຫຼວງຫຼາຍເນາະ, ເຊິ່ງອາດເກີດອັກຄີໄຟໄດ້ງ່າຍເນາະ. ສະນັ້ນ ໄລຍະຜ່ານມາ ອົງການປົກຄອງເມືອງສີໂຄດຕະບອງກໍໄດ້ແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ ກ່ຽວກັບການຕ້ານ ແລະ ສະກັດກັ້ນໄຟໄໝ້ລາມປ່າ ຢູ່ຂອບເຂດທົ່ວເມືອງສີໂຄດຕະບອງ ໂດຍໄດ້ເອົາໃຈໃສ່ໃນການເຜີຍແຜ່ໂຄສະນາໃຫ້ພໍ່ແມ່ປະຊາຊົນບັນດາເຜົ່າຢູ່ພາຍໃນເມືອງສີໂຄດຕະບອງ ໂດຍສະເພາະກະຈຸດທີ່ວ່າມີຄວາມຫຼໍ່ແຫຼມ ຫຼືວ່າຈຸດທີ່ມັກເກີດອັກຄີໄຟ ໄຟໄໝ້ລາມປ່າໃນແຕ່ລະປີຫັ້ນເນາະ. ເຊິ່ງຄະນະຮັບຜິດຊອບຂັ້ນເມືອງກໍໄດ້ລົງໄປເຜີຍແຜ່ ໂດຍໄດ້ນຳເອົາຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີເນາະ ວ່າດ້ວຍການເພີ່ມທະວີເຂັ້ມງວດໃນການຄຸ້ມຄອງ ແລະ ກວດກາປ່າໄມ້ກັນ ແລະ ກະຂໍ້ຕົກລົງຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ສະບັບເລກທີ 1083 ລົງວັນທີ 2 ຕຸລາ 2025 ວ່າດ້ວຍການຄຸ້ມຄອງ ແລະ ກຳຈັດຂີ້ເຫຍື້ອໃນນະຄອນຫຼວງວຽງຈັນ ເຊິ່ງແມ່ນວ່າພວກເຮົາໄດ້ໂຄສະນາເຜີຍແຜ່ເນາະ ຖືວ່າເຖິງແມ່ນວ່າເຮົາໄດ້ໂຄສະນາເຜີຍແຜ່ນິຕິກຳດັ່ງກ່າວແລ້ວເນາະ ແຕ່ເນາະ ກໍຍັງມີສະພາບປາກົດການເກີດຂຶ້ນ ໂດຍສະເພາະກໍແມ່ນໄຟໄໝ້ລາມປ່າເນາະ ເຊິ່ງມີຢູ່ຈຳນວນສາມຈຸດເນາະ ສຳລັບໄຟໄໝ້ລາມປ່າຫັ້ນ ເຊິ່ງເຮັດໃຫ້ເກີດມົນລະພິດ ຫຼືວ່າຝຸ່ນ PM ນີ້ເກີດຂຶ້ນຈຳນວນຫຼວງຫຼາຍໃນພື້ນທີ່ເນາະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເນາະ. ເຊິ່ງໃນນີ້ຂ້າພະເຈົ້າຂໍລາຍງານຈຸດທີ່ເກີດຂຶ້ນເນາະ. ຈຸດທີໜຶ່ງກໍແມ່ນຢູ່ດ່ານນ້ຳກ້ຽງເນາະ ບ້ານຫ້ວຍຫ້ອມ ເຂດພູພະນັງ ມີຄວາມເສຍຫາຍປະມານ 50 ກວ່າເຮັກຕາ. ຈຸດທີສອງ ຢູ່ຫ້ວຍເຫ້ຍ ບ້ານຫ້ວຍຫ້ອມ ເຂດພູພະນັງ ຢູ່ບໍລິເວນກ້ອງແລວສາຍໄຟ ໄຟຟ້າແຮງສູງ 230 ກິໂລໂວນເນາະ ເຊິ່ງເກີດຄວາມເສຍຫາຍປະມານ 20 ກວ່າເຮັກຕາ. ຈຸດທີສາມ ຢູ່ພູພະນັງ ເຂດບ້ານອ່າງໃຫຍ່ ຢູ່ບໍລິເວນດ່ານປ່າໂຈດ ເສຍຫາຍປະມານ 10 ກວ່າເຮັກຕາ. ໃນຈຳນວນໄຟໄໝ້ແມ່ນນອນຢູ່ໃນປ່າພູພະນັງທັງເບິດເນາະ ຖືວ່າບໍ່ມີເຂດບ້ານເຮືອນຂອງພໍ່ແມ່ປະຊາຊົນ. ແລະ ສຳລັບຈຸດທີສີ່ ກໍແມ່ນຢູ່ບ້ານໜອງບຶກເນາະ ບ້ານໜອງບຶກ ໄດ້ມີບຸກຄົນຈຳນວນໜຶ່ງຫັ້ນແຫຼະ ລັກຈູດຕໍ່ເຟືອງເນາະ ເພື່ອກະກຽມເຮັດນາໃນຊ່ວງລະດູຝົນ ເຊິ່ງວ່າມີຢູ່ຈຳນວນຢູ່ 8 ໄຮ່ເນາະ. ສຳລັບການນຳໃຊ້ກຳລັງເຂົ້າມອດໄຟເນາະ ໃນຜ່ານມານີ້ ໂດຍລວມກໍແມ່ນໄດ້ນຳໃຊ້ພະນັກງານຢູ່ໃນຄະນະກຳມະການຕ້ານໄຟໄໝ້ລາມປ່າຫັ້ນ ເຊິ່ງມີຢູ່ທະຫານເມືອງນີ້ 47 ສະຫາຍ, ຫ້ອງການກະສິກຳປ່າໄມ້ເມືອງ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ 30 ກວ່າສະຫາຍ, ຫ້ອງວ່າການປົກຄອງເມືອງ 13 ສະຫາຍ ແລະ ອາສາສະໝັກປ່າໄມ້ຂັ້ນບ້ານນີ້ແມ່ນມີຈຳນວນຢູ່ 20 ກວ່າສະຫາຍເນາະ. ຖືວ່າມາຮອດປັດຈຸບັນນີ້ແມ່ນສາມາດມອດໄຟໄໝ້ລາມປ່າ ແລະ ກໍໄໝ້ທົ່ງນາທີ່ເກີດຂຶ້ນໃນຈຳນວນສີ່ຈຸດນີ້ ສາມາດມອດໄດ້ເບິດທຸກຈຸດ 100 ເປີເຊັນເນາະ. ສຳລັບມາດຕະການຕໍ່ຜູ້ລະເມີດເນາະ ຖ້າວ່າພົບເຫັນ ແມ່ນຈະໄດ້ນຳເອົາ ຜູ້ທີ່ວ່າຈູດຫັ້ນແຫຼະ ມາເຮັດບົດບັນທຶກສຶກສາອົບຮົມ ກ່າວເຕືອນ ແລ້ວກໍກ້າວໄປສູ່ການປັບໃໝຕາມລະບຽບການ. ສຳລັບຢູ່ຈຸດ ຢູ່ບ້ານໜອງບຶກເນາະ ທົ່ງນາ ການຈູດທົ່ງນາຢູ່ບ້ານໜອງບຶກ ເພື່ອເຮັດໄຮ່ເຮັດນາໃນລະດູຝົນນີ້ ກໍແມ່ນທາງບ້ານກໍໄດ້ນຳເອົາໂຕຜູ້ທີ່ວ່າຈູດ ໃນລະຫວ່າງວັນທີ 22 ຫາ 24 ເມສາ 2026 ຮອງສາດສະດາຈານປະລິນຍາເອກ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມອົງການອາຫານ ແລະ ການກະເສດພາກພື້ນອາຊີປາຊີຟິກ ຄັ້ງທີ 38 ເຊິ່ງຈັດຂຶ້ນທີ່ປະເທດບຣູໄນ ດາຣູຊາລາມ ໂດຍມີຫົວໜ້າກົມກ່ຽວຂ້ອງປະກອບໃນຄະນະຄື ກົມແຜນການ ແລະ ການຮ່ວມມື, ກົມປູກຝັງ ແລະ ກົມສົ່ງເສີມກະສິກຳ ແລະ ສະຫະກອນເຂົ້າຮ່ວມ. ກອງປະຊຸມດັ່ງກ່າວປະກອບມີບັນດາລັດຖະມົນຕີ, ຮອງລັດຖະມົນຕີ ແລະ ຜູ້ຕາງໜ້າຈາກປະເທດສະມາຊິກທັງໝົດ 46 ປະເທດ, ເລຂາທິການອົງການອາຫານ ແລະ ການກະເສດ, ຕາງໜ້າອົງການອາຫານ ແລະ ການກະເສດຂອງແຕ່ລະປະເທດ ແລະ ຄູ່ຮ່ວມພັດທະນາຕ່າງໆເຂົ້າຮ່ວມ. ກອງປະຊຸມ APRC 38 ແມ່ນຈັດຂຶ້ນທຸກໆ 2 ປີ ພາຍໃຕ້ກົນໄກການດຳເນີນຂອງອົງການ FAO ເຊິ່ງເປີດໂອກາດໃຫ້ບັນດາປະເທດສະມາຊິກໄດ້ເຂົ້າຮ່ວມປຶກສາຫາລືຂັ້ນນະໂຍບາຍ ກັບບັນດາຜູ້ຕາງໜ້າອົງການສະຫະປະຊາຊາດ, ຄູ່ຮ່ວມພັດທະນາ ແລະ ບັນດາຜູ້ມີສ່ວນຮ່ວມ ທີ່ຕິດພັນກັບຂົງເຂດການຄຸ້ມຄອງລະບົບສະບຽງອາຫານ. ກອງປະຊຸມຄັ້ງນີ້ ປະກອບມີກອງປະຊຸມລະດັບລັດຖະມົນຕີ, ກອງປະຊຸມເຈົ້າໜ້າທີ່ອາວຸໂສ ແລະ ກອງປະຊຸມປິ່ນອ້ອມ. ໃນກອງປະຊຸມດັ່ງກ່າວ, ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ກ່າວມີຄຳເຫັນກ່ຽວກັບການຂັບເຄື່ອນການປ່ຽນແປງລະບົບອາຫານຂອງ ສປປ ລາວ ໂດຍອີງໃສ່ນະໂຍບາຍແຫ່ງຊາດ ແລະ ຂອບການຄຸ້ມຄອງແບບປະສົມປະສານ, ໂດຍອີງໃສ່ຫົກແນວທາງນະໂຍບາຍທີ່ ສປປ ລາວ ກຳລັງຈັດຕັ້ງປະຕິບັດຄື ຄວາມສອດຄ່ອງຂອງນະໂຍບາຍໂດຍຜ່ານຍຸດທະສາດພັດທະນາກະສິກຳ ແລະ ແຜນດຳເນີນງານລະບົບອາຫານແຫ່ງຊາດ ປີ 2025 ຫາ 2030, ການເສີມສ້າງຄວາມທົນທານຕໍ່ກັບການປ່ຽນແປງຂອງສະພາບດິນຟ້າອາກາດ ເຂົ້າໃນການວາງແຜນ ແລະ ການລົງທຶນ, ລວມທັງການສະໜັບສະໜູນຈາກ FAO ຜ່ານໂຄງການພັດທະນາລະບົບການປັບປຸງສະພາບດິນຟ້າອາກາດສຳລັບກະສິກຳ. ການເຊື່ອມສານຜະລິດຕະພັນກະສິກຳແບບຄົບວົງຈອນ, ພ້ອມທັງການຊອກຫາແຫຼ່ງຊື້ຂາຍສິນຄ້າກະສິກຳ ໂດຍເນັ້ນໃສ່ເຂດຕາມແນວທາງລົດໄຟລາວ-ຈີນ, ການເຂົ້າເຖິງໂພຊະນາການໂດຍການຊຸກຍູ້ກະສິກຳທີ່ມີຄວາມຫຼາກຫຼາຍ, ການຄຸ້ມຄອງຕະຫຼາດ ແລະ ມາດຕະຖານສິນຄ້າ ເພື່ອຮັບປະກັນການຜະລິດສິນຄ້າກະສິກຳແບບຍືນຍົງ ແລະ ການເຊື່ອມໂຍງນະໂຍບາຍດ້ານພະລັງງານ ແລະ ລະບົບອາຫານ ເພື່ອຫຼຸດຜ່ອນການເພິ່ງພາການນຳເຂົ້ານ້ຳມັນເຊື້ອໄຟ. ກອງປະຊຸມຄັ້ງນີ້ໄດ້ຮັບຮອງໃຫ້ ສປປ ລາວ ເປັນເຈົ້າພາບໃນການຈັດກອງປະຊຸມອົງການອາຫານ ແລະ ການກະເສດພາກພື້ນອາຊີປາຊີຟິກ ຄັ້ງທີ 39 ໃນປີ 2028. ຕໍ່ກັບກໍລະນີຈູດຕໍ່ເຟືອງ ເຮັດໃຫ້ໄຟໄໝ້ທົ່ງນາຢູ່ເຂດບ້ານໜອງບຶກ, ທາງອົງການປົກຄອງບ້ານໄດ້ນຳເອົາຕົວຜູ້ກະທຳຜິດມາເຮັດບົດບັນທຶກສຶກສາອົບຮົມ, ກ່າວເຕືອນ ແລະ ປັບໃໝຕາມລະບຽບກົດໝາຍ. ພ້ອມກັນນີ້, ທາງອົງການປົກຄອງເມືອງຍັງໄດ້ຮຽກຮ້ອງໃຫ້ປະຊາຊົນຈົ່ງພ້ອມກັນປະຕິບັດຕາມມະຕິ, ຄຳສັ່ງ, ແຈ້ງການ ແລະ ຂໍ້ຕົກລົງຕ່າງໆ ທີ່ຂັ້ນເທິງໄດ້ລົງເຜີຍແຜ່ໃຫ້ຮັບຮູ້ຢ່າງເຂັ້ມງວດ, ພ້ອມທັງຂໍໃຫ້ຊ່ວຍກັນເປັນຫູເປັນຕາ, ຫາກພົບການລະເມີດຈູດປ່າ, ຈູດຂີ້ເຫຍື້ອ, ກໍສາມາດແຈ້ງຫາຄະນະຮັບຜິດຊອບໄພພິບັດເມືອງສີໂຄດຕະບອງ ໄດ້ທີ່ເບີ 233-33363 ຕະຫຼອດ 24 ຊົ່ວໂມງ ເພື່ອຮ່ວມກັນຮັກສາສິ່ງແວດລ້ອມ ແລະ ຈັດຕັ້ງປະຕິບັດຄຳຂວັນ 6 ສ ຂອງນະຄອນຫຼວງຈັນ ວາງອອກໃຫ້ປາກົດຜົນເປັນຈິງ, ແນໃສ່ເຮັດໃຫ້ເມືອງສີໂຄດຕະບອງ ກໍຄືນະຄອນຫຼວງຈັນ ເປັນເມືອງທີ່ໜ້າຢູ່ ແລະ ມີຄວາມຍືນຍົງ. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຄຸ້ມຄອງໄພພິບັດຂັ້ນສູນກາງຜູ້ປະຈຳການ ພ້ອມດ້ວຍຄະນະ ໄດ້ລົງຕິດຕາມສະພາບ ແລະ ເປັນການຮ່ວມແຮງຮ່ວມໃຈໃນການແກ້ໄຂຜົນກະທົບຈາກໄຟໄໝ້ລາມປ່າເຂດສະຫງວນພູພະນັງຢູ່ເມືອງສັງທອງ. ອີງຕາມລາຍງານສະພາບອັກຄີໄພໄຟໄໝ້ລາມປ່າໃນລະດູແລ້ງປີນີ້, ໂດຍສະເພາະແມ່ນເມືອງສັງທອງ ແມ່ນເມືອງໜຶ່ງໃນເຂດທີ່ໄດ້ຮັບຜົນກະທົບຢ່າງໜັກໜ່ວງ, ໂດຍມີເນື້ອທີ່ປ່າສະຫງວນແຫ່ງຊາດພູພະນັງ ໄດ້ຖືກໄຟໄໝ້ເສຍຫາຍກວ່າ 1,400 ເຮັກຕາ. ໃນໂອກາດລົງພື້ນທີ່ຄັ້ງນີ້, ທ່ານລັດຖະມົນຕີໄດ້ຮັບຟັງການ ານລາຍງານກ່ຽວກັບຄວາມເສຍຫາຍ ແລະ ປຶກສາຫາລື ວາງແຜນສະກັດກັ້ນ ແລະ ຄວບຄຸມໄຟໄໝ້ປ່າ ໃນສະພາບປັດຈຸບັນ ແລະ ທິດທາງແກ້ໄຂໃນສະເພາະໜ້າ ຮ່ວມກັບອຳນາດການປົກຄອງເມືອງສັງທອງ, ໂດຍເນັ້ນໜັກບາງປະເດັນສຳຄັນ ໃຫ້ອຳນາດການປົກຄອງ ກໍຄືຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ ຕ້ອງໄດ້ຂຶ້ນແຜນສະກັດກັ້ນ ໂດຍສົມທົບກັບພາກສ່ວນທີ່ກ່ຽວຂ້ອງ ເປັນຕົ້ນແມ່ນ ພໍ່ແມ່ປະຊາຊົນ ເພື່ອບໍ່ໃຫ້ມີໄຟໄໝ້ລາມປ່າແຕ່ຫົວທີ ເຊັ່ນ ຫ້າມຕັດໄມ້ທຳລາຍປ່າ, ການຖາງໄຮ່ ຫຼື ກ່ອນຈູດໄຮ່ ຕ້ອງໄດ້ຮັບອະນຸຍາດ, ມີການກວດກາຈາກຄະນະກຳມະການຄຸ້ມຄອງໄພພິບັດຂັ້ນເມືອງກ່ອນ. ກ່ອນຈະເຂົ້າລະດູແລ້ງຂອງທຸກໆປີ ຄວນມີການກວດກາທາງດ້ານພື້ນດິນ, ທາງອາກາດ ເພື່ອເບິ່ງຈຸດທີ່ມີຄວາມສ່ຽງຈະເກີດມີໄຟໄໝ້ປ່າ ເພື່ອຫາວິທີແກ້ໄຂກ່ອນ. ຄະນະກຳມະການຄຸ້ມຄອງໄພພິບັດແຕ່ລະຂັ້ນ ຄວນມີການຝຶກຊ້ອມການແກ້ໄຂໄຟໄໝ້ປ່າ. ທັງນີ້ກໍເພື່ອເປັນບົດຮຽນໃນສະເພາະໜ້າ ແລະ ຍາວນານ. ມອບໃຫ້ອຳນາດການປົກຄອງເມືອງສັງທອງ ສົມທົບກັບພາກສ່ວນທີ່ກ່ຽວຂ້ອງ ເພື່ອແຕ່ງຕັ້ງຄະນະໃນການແກ້ໄຂບັນຫາດັ່ງກ່າວ ໃຫ້ມີການປະສານງານກັນຢ່າງກົມກຽວໃນການນຳໃຊ້ກຳລັງແຮງງານ ແລະ ອຸປະກອນເຂົ້າໃນການສະກັດກັ້ນໄຟປ່າໃຫ້ທັນການ, ໃຫ້ພາກສ່ວນທີ່ກ່ຽວຂ້ອງເລັ່ງເກັບກຳຂໍ້ມູນຄວາມເສຍຫາຍໃຫ້ລະອຽດ ເພື່ອວາງແຜນຊ່ວຍເຫຼືອໃນໄລຍະຍາວ. ການລົງເຄື່ອນໄຫວຄັ້ງນີ້, ທາງຄະນະໄດ້ນຳເອົາເຄື່ອງບໍລິໂພກເຊັ່ນ ນ້ຳດື່ມ, ອາຫານແຫ້ງ ແລະ ອື່ນໆ ຈຳນວນໜຶ່ງ ໄປປະກອບສ່ວນໃຫ້ອ້າຍນ້ອງທີ່ເຮັດໜ້າທີ່ທາງພາກສະໜາມ, ເຊິ່ງເປັນຄວາມຫ່ວງໃຍຂອງພາກລັດທີ່ມີຕໍ່ຊີວິດການເປັນຢູ່ຂອງປະຊາຊົນ ໃນຍາມທີ່ປະສົບກັບຄວາມຫຍຸ້ງຍາກຈາກໄພທຳມະຊາດ, ທັງເປັນການປຸກລະດົມກຳລັງໃຈໃຫ້ແກ່ເຈົ້າໜ້າທີ່. ທີ 20 ເມສາ 2026 ທ່ານ ບົວໄຊ ລຸນນະວົງສາ ປະທານຄະນະກຳມະການປົກຄອງເມືອງຫາດຊາຍຟອງ ພ້ອມດ້ວຍພາກສ່ວນນັກທຸລະກິດ, ທ່ານ ກົງກວນ ປະທານບໍລິສັດອະສັງຫາລິມະຊັບຈຳກັດຜູ້ດຽວ ແລະ ຄອບຄົວຂອງເພິ່ນ ແມ່ນໄດ້ນຳເອົາເຄື່ອງຊ່ວຍເຫຼືອປະເພດເຂົ້າສານ ແລະ ອາຫານແຫ້ງຕ່າງໆ ເພື່ອນຳໄປຊ່ວຍເຫຼືອຄອບຄົວທີ່ຂາດເຂີນ ຢູ່ບ້ານນາໄຫ ຈຳນວນຫົກຄອບຄົວ ແລະ ບ້ານຖິ່ນແທນອີກສອງຄອບຄົວ ທີ່ເປັນຄອບຄົວປ່ຽວພອຍຂາດເຂີນ ແລະ ເປັນອຳມະພາດ ຂາດເສົາຫຼັກໃນຄອບຄົວ, ເຊິ່ງໄດ້ເຮັດໃຫ້ການດຳລົງຊີວິດຂອງເຂົາເຈົ້າມີຄວາມລຳບາກຫຼາຍ, ເນື່ອງຈາກສະພາບ ແລະ ເສດຖະກິດໃນປັດຈຸບັນແມ່ນໄດ້ສົ່ງຜົນກະທົບໃນທຸກດ້ານ, ໂດຍສະເພາະແມ່ນອາຫານເຂົ້າກິນ ແລະ ນ້ຳດື່ມທີ່ເປັນສິ່ງສຳຄັນທີ່ສຸດ ທີ່ເຂົາເຈົ້າທີ່ມີຄວາມຕ້ອງການນ້ຳໃຈຈາກສັງຄົມ, ຜູ້ໃຈບຸນທີ່ຈະມາຊ່ວຍແບ່ງປັນບັນເທົາຄວາມທຸກຍາກນັ້ນໃຫ້ເບົາບາງລົງ. ດັ່ງນັ້ນ, ດ້ວຍຄວາມເປັນຫ່ວງເປັນໃຍຈາກການນຳເມືອງຫາດຊາຍຟອງ ແລະ ການຈັດຕັ້ງບ້ານທີ່ກ່ຽວຂ້ອງ ໄດ້ກາຍເປັນສ່ວນໜຶ່ງໃນການຕິດຕາມ ແລະ ເກັບກຳໃຫ້ຂໍ້ມູນຕໍ່ການຈັດຕັ້ງຂັ້ນເມືອງເພື່ອຮັບຮູ້, ຈຶ່ງນຳໄປສູ່ການປຸກລະດົມຊຸກຍູ້ໃຫ້ການຊ່ວຍເຫຼືອຈາກພາກສ່ວນນັກທຸລະກິດສາຍບຸນຈາກສັງຄົມ, ເຊິ່ງໃນນັ້ນກໍແມ່ນທ່ານ ກົງກວນ ປະທານບໍລິສັດອະສັງຫາລິມະຊັບຈຳກັດຜູ້ດຽວ ພ້ອມຄອບຄົວ, ເຊິ່ງໄດ້ນຳເອົາເງິນຕົນເອງໄປຊື້ເຂົ້າສານອາຫານແຫ້ງ ເພື່ອນຳໄປມອບໃຫ້ກັບແຕ່ລະຄອບຄົວທີ່ຂາດເຂີນ ໃຫ້ໄດ້ຮັບພ້ອມກັນຢ່າງເຖິງທີ່. ຈາກການໃຫ້ຮູ້ຂໍ້ມູນຂອງການຈັດຕັ້ງບ້ານນາໄຫ ໃຫ້ຮູ້ວ່າ ທາງບໍລິສັດກົງກວນອະສັງຫາລິມະຊັບແມ່ນໄດ້ເລີ່ມໃຫ້ການຊ່ວຍເຫຼືອຕໍ່ຄອບຄົວທີ່ຂາດເຂີນຢູ່ບ້ານນາໄຫມາແຕ່ປີ 2023 ແລະ ໄດ້ມອບການຊ່ວຍເຫຼືອທັງໝົດມີສີ່ຄອບຄົວ, ເຊິ່ງການຊ່ວຍເຫຼືອດັ່ງກ່າວນັ້ນແມ່ນໄດ້ປະຕິບັດມາທຸກເດືອນ, ໂດຍມູນຄ່າໃນປີທຳອິດແມ່ນ 12 ລ້ານກີບ, ຈົນມາຮອດປີ 2024 ຫາ 2025 ແລະ ຕົກມາໃນປີ 2026 ນີ້, ການຊ່ວຍເຫຼືອດັ່ງກ່າວແມ່ນໄດ້ເພີ່ມຂຶ້ນອີກສອງຄອບຄົວ ເປັນຫົກຄອບຄົວ, ສັງລວມເປັນມູນຄ່າການຊ່ວຍເຫຼືອທັງໝົດໃນໄລຍະຜ່ານມາແມ່ນ 76 ລ້ານກີບ. ສ່ວນອີກສອງຄອບຄົວທີ່ຂາດເຂີນຢູ່ບ້ານຖິ່ນແທນນັ້ນ ແມ່ນໄດ້ໃຫ້ການຊ່ວຍເຫຼືອເປັນປີທຳອິດ, ໂດຍທ່ານ ກົງກວນ ປະທານບໍລິສັດ ຍັງໄດ້ກ່າວຕື່ມວ່າ ໃນໄລຍະຫຼາຍປີທີ່ຜ່ານມານັ້ນ, ຕົນເອງແມ່ນໄດ້ມອບການຊ່ວຍເຫຼືອໃຫ້ກັບຄອບຄົວເດັກນ້ອຍຂາດເຂີນຈາກຕ່າງແຂວງ ເປັນທຶນການສຶກສາຈຳນວນໜຶ່ງ ແລະ ຍັງໄດ້ປຸກເຮືອນໃຫ້ຄອບຄົວທີ່ຂາດເຂີນອີກຫົກຫຼັງ, ໂດຍມີມູນຄ່າທັງໝົດ 870 ລ້ານກີບ. ສ່ວນສາເຫດທີ່ເຮັດໃຫ້ທ່ານ ກົງກວນ ຢາກຊ່ວຍເຫຼືອຄອບຄົວທີ່ຂາດເຂີນ ກໍຍ້ອນວ່າ ຕົນມີແນວຄິດຢາກເຜື່ອແຜ່ຊ່ວຍເຫຼືອແບ່ງປັນໃຫ້ກັບສັງຄົມ, ໂດຍສະເພາະແມ່ນຄອບຄົວທີ່ຂາດເຂີນຢ່າງແທ້ຈິງ, ທີ່ມີຄວາມຈຳເປັນທີ່ສຸດ, ເປັນຄອບຄົວທີ່ປ່ຽວພອຍທີ່ບໍ່ສາມາດຫາລ້ຽງດູດ້ວຍຕົນເອງໄດ້. ວັນທີ 23 ເມສາ 2026 ທີ່ນະຄອນຫຼວງພະບາງ ໄດ້ມີການລົງນາມໃນບົດບັນທຶກຄວາມເຂົ້າໃຈ MOU ເພື່ອເປີດຕົວໂຄງການສ້າງຄວາມເຂັ້ມແຂງໃຫ້ແກ່ຊຸມຊົນຊົນເຜົ່າ ເພື່ອການປັບໂຕເຂົ້າກັບການປ່ຽນແປງດິນຟ້າອາກາດແບບມີສ່ວນຮ່ວມ ໃນຂົງເຂດລຸ່ມແມ່ນ້ຳຂອງ MAP ໂດຍການເປັນປະທານຂອງທ່ານ ຈິນດາວົງ ໂພສີຄຳ ຮອງປະທານຄະນະກຳມະການປົກຄອງແຂວງຫຼວງພະບາງ ແລະ ທ່ານນາງ ແກ້ວປາລີນາ ວົງໂພສີ ຜູ້ຕາງໜ້າຮັກສາການແທນອົງການແຄນານາຊາດປະຈຳລາວ, ມີຕາງໜ້າໃຫ້ຜູ້ໃຫ້ທຶນ ແລະ ພາກສ່ວນທີ່ກ່ຽວຂ້ອງສອງແຂວງເຂົ້າຮ່ວມ. ໂຄງການນີ້ມີກຳນົດດຳເນີນງານນັບແຕ່ປັດຈຸບັນຈົນເຖິງວັນທີ 31 ພຶດສະພາ 2029 ໂດຍຕອບສະໜອງບັນດາບຸລິມະສິດຮ່ວມກັນ ໃນດ້ານຄວາມທົນທານຕໍ່ກັບສະພາບອາກາດ, ຄວາມສະເໝີພາບຍິງຊາຍ ແລະ ການມີສ່ວນຮ່ວມ, ເຊິ່ງຈະໄດ້ເນັ້ນສ້າງຄວາມເຂັ້ມແຂງໃຫ້ແມ່ຍິງບັນດາເຜົ່າ, ຊາວໜຸ່ມ ແລະ ຄົນພິການໃນ 10 ບ້ານຂອງເມືອງຈອມເພັດ ແຂວງຫຼວງພະບາງ ແລະ 10 ບ້ານຂອງເມືອງໃໝ່ ແຂວງຜົ້ງສາລີ ໃຫ້ເປັນຜູ້ນຳພາໃນການປັບຕົວຕໍ່ສະພາບອາກາດ, ໂດຍມີກິດຈະກຳຫຼັກຄື ເພີ່ມການຮັບຮອງເອົາຍຸດທະສາດ ແລະ ເຕັກນິກການຜະລິດກະສິກຳຮັບມືການປ່ຽນແປງສະພາບອາກາດ ທີ່ໄດ້ຮັບການພິສູດແລ້ວມາໃຊ້ ເພື່ອຊ່ວຍເສີມສ້າງຄວາມສາມາດໃນການຟື້ນຕົວຂອງການດຳລົງຊີວິດໃນຊຸມຊົນ, ປັບປຸງຕາໜ່າງຄວາມປອດໄພໃຫ້ແກ່ຊຸມຊົນ ເພື່ອຮັບມືກັບການສູນເສຍ ແລະ ຄວາມເສຍຫາຍຈາກການປ່ຽນແປງສະພາບອາກາດ, ເພີ່ມການມີສ່ວນຮ່ວມຂອງແມ່ຍິງ, ຊາວໜຸ່ມ ແລະ ຄົນພິການຊົນເຜົ່າ ໃນຂະບວນການຕັດສິນໃຈທີ່ກ່ຽວຂ້ອງກັບສະພາບອາກາດຂັ້ນແຂວງ, ຂັ້ນສູນກາງ ແລະ ພາກພື້ນ, ເຊິ່ງຈະນຳໃຊ້ງົບປະມານທັງໝົດ 2 ລ້ານກວ່າໂດລາອົດສະຕາລີ, ໃນນັ້ນແຂວງຫຼວງພະບາງ 1 ລ້ານກວ່າໂດລາອົດສະຕາລີ ແລະ ແຂວງຜົ້ງສາລີ 1 ລ້ານກວ່າໂດລາອົດສະຕາລີ, ໂດຍໄດ້ຮັບການສະໜອງທຶນຈາກລັດຖະບານອົດສະຕາລີ ຜ່ານການເປັນຄູ່ຮ່ວມງານແມ່ນ້ຳຂອງອົດສະຕາລີ, ຈັດຕັ້ງປະຕິບັດໂດຍອົງການແຄນານາຊາດປະຈຳລາວ ແລະ ບັນດາຄູ່ຮ່ວມງານໃນຂັ້ນທ້ອງຖິ່ນ, ເຊື່ອມໂຍງກຸ່ມອອມຊັບເຂົ້າກັບກະສິກຳແບບສະຫຼາດ ເພື່ອສ້າງຄວາມເປັນເອກະລາດທາງດ້ານການເງິນ ແລະ ຕົວແບບການພັດທະນາທີ່ຍືນຍົງໃນທົ່ວພາກພື້ນແມ່ນ້ຳຂອງ. ໃນພິທີ, ທ່ານ ຈິນດາວົງ ໂພສີຄຳ ໄດ້ມີຄຳເຫັນວ່າ, ພິທີເຊັນບົດບັນທຶກຄວາມເຂົ້າໃຈ MOU ຄັ້ງນີ້ເປັນຂີດໝາຍສຳຄັນໃນການຮ່ວມມືຈັດຕັ້ງປະຕິບັດໂຄງການສ້າງຄວາມເຂັ້ມແຂງໃຫ້ຊຸມຊົນບັນດາເຜົ່າ ເພື່ອປັບຕົວເຂົ້າກັບການປ່ຽນແປງດິນຟ້າອາກາດຢູ່ແຂວງຜົ້ງສາລີ ແລະ ແຂວງຫຼວງພະບາງ, ແນໃສ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນເຂດຫ່າງໄກສອກຫຼີກ, ໂດຍສົ່ງເສີມກະສິກຳຍືນຍົງ ແລະ ການມີສ່ວນຮ່ວມຂອງຊຸມຊົນ ເພື່ອແກ້ໄຂຄວາມທຸກຍາກ. ໃນການລົງນາມເຊັນບົດບັນທຶກຄັ້ງນີ້ ໂດຍມີທ່ານນາງ ແກ້ວປາລີນາ ວົງໂພສີ ຜູ້ຕາງໜ້າຮັກສາການແທນອົງການແຄນານາຊາດປະຈຳລາວ, ທ່ານ ສົມແວວເພັດ ດວງປະສິດ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຫຼວງພະບາງ ແລະ ທ່ານ ທອງ ອາລີ ຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງຜົ້ງສາລີ, ໂດຍມີຜູ້ເຂົ້າຮ່ວມເປັນສັກຂີພິຍານ. ພິທີໄດ້ຈັດຂຶ້ນໃນວັນທີ 22 ເມສາ 2026 ທີ່ບ້ານຂົວເຊ ເມືອງເຊບັ້ງໄຟ, ໂດຍການເຂົ້າຮ່ວມຂອງທ່ານ ທອງໄຊ ມັງໜໍ່ເມກ ເລຂາຄະນະບໍລິຫານງານພັກເມືອງເຊບັ້ງໄຟ, ທ່ານ ຈັນທະມິດ ພິມມະສອນ ຮອງຫົວໜ້າສາຂາພາກສະຫວັນນະເຂດ, ທ່ານ ພຸດທະວີໄຊ ບຸດດາວົງ ຫົວໜ້າທະນາຄານພັດທະນາລາວສາຂານ້ອຍຄຳມ່ວນ, ມີບັນດາການນຳເມືອງ, ນາຍບ້ານ, ນັກທຸລະກິດເຂົ້າຮ່ວມ. ທ່ານ ພຸດທະວີໄຊ ບຸດດາວົງ ໄດ້ກ່າວໃຫ້ຮູ້ກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງທະນາຄານພັດທະນາລາວ ນັບຕັ້ງແຕ່ອະດີດຈົນເຖິງປັດຈຸບັນວ່າ, ທະນາຄານພັດທະນາລາວສ້າງຕັ້ງຂຶ້ນຈາກການໂຮມໂຕຂອງສອງທະນາຄານທຸລະກິດລັດຄື ທະນາຄານລາວໃໝ່ຈຳກັດ ແລະ ທະນາຄານລ້ານຊ້າງຈຳກັດ ໃນປີ 2023 ແລະ ປີ 2021 ໄດ້ມີສ່ວນຮ່ວມກັບທຶນບໍລິສັດຈະເລີນເຊກອງພະລັງງານຈຳກັດ. ພາຍຫຼັງການຮ່ວມທຶນ ທະນາຄານພັດທະນາລາວຈະໄດ້ມີການປະຕິຮູບອົງກອນໃນຫຼາຍດ້ານ ເຊັ່ນ ດ້ານວັດທະນະທຳອົງກອນ, ແບບແຜນວິທີເຮັດວຽກ, ວຽກງານຜູ້ບໍລິຫານ, ລວມເຖິງພະນັກງານໃນຂອບເຂດທົ່ວປະເທດ ເພື່ອໃຫ້ອົງກອນຂັບເຄື່ອນໄປທາງໜ້າໄດ້ຢ່າງວ່ອງໄວ, ຍືນຍົງ ແລະ ບັນລຸເປົ້າໝາຍທີ່ວາງໄວ້. ການປັບປຸງປ່ຽນແປງຂອງທະນາຄານພັດທະນາລາວໄລຍະທີ່ຜ່ານມາ ແລະ ໃນຕໍ່ໜ້າ ກໍເພື່ອພັດທະນາອົງກອນໃຫ້ກ້າວໄປເປັນທະນາຄານທີ່ມີຄວາມເຊື່ອໝັ້ນ, ໃຫ້ການບໍລິການທີ່ດີທີ່ສຸດ, ເຕັກໂນໂລຊີທີ່ດີທີ່ສຸດ ແລະ ມີພະນັກງານເປັນມືອາຊີບ ເພື່ອໃຫ້ທ່ວງທັນກັບສະພາບເສດຖະກິດ ແລະ ສັງຄົມທີ່ມີການປ່ຽນແປງຢ່າງວ່ອງໄວຢູ່ເລື້ອຍໆ. ນອກຈາກປັບປຸງຮູບການ ແລະ ໂຄງຮ່າງພາຍໃນອົງກອນແລ້ວ, ກໍຍັງມີການປັບປຸງອາຄານສະຖານທີ່ໃນຂອບເຂດທົ່ວປະເທດ ໃຫ້ມີຄວາມສວຍງາມທັນສະໄໝ ແລະ ສາມາດອຳນວຍຄວາມສະດວກໃຫ້ແກ່ລູກຄ້າຜູ້ມາໃຊ້ບໍລິການຢ່າງເຕັມທີ່ ແລະ ໜ່ວຍບໍລິການເຊບັ້ງໄຟ ກໍເປັນອີກໜຶ່ງຈຸດທີ່ໄດ້ຮັບການສ້າງຕັ້ງຂຶ້ນໃໝ່ຕາມມາດຕະຖານຂອງທະນາຄານພັດທະນາລາວ ໃຫ້ມີຄວາມສວຍງາມ ແລະ ໂດດເດັ່ນ. ໜ່ວຍງານບໍລິການເຊບັ້ງໄຟເປັນອີກໜຶ່ງໜ່ວຍງານບໍລິການທີ່ຂຶ້ນກັບແຂວງຄຳມ່ວນ ແລະ ເປັນອີກຈຸດໜຶ່ງທີ່ທະນາຄານ LDB ເຫັນໄດ້ເຖິງຄວາມສຳຄັນໃນການສ້າງຂຶ້ນເພື່ອຮັບຮອງ ແລະ ໃຫ້ບໍລິການແກ່ພໍ່ແມ່ ມ່ປະຊາຊົນ, ພໍ່ຄ້າຊາວຂາຍ ຕະຫຼອດຮອດບັນດານັກທຸລະກິດທີ່ຢູ່ໃນຂົງເຂດນີ້ໃຫ້ມີຄວາມສະດວກສະບາຍໃນການດຳເນີນທຸລະກິດດ້ານການເງິນ ທັງແບບການໃຫ້ບໍລິການດ້ວຍຄົນ, ລວມໄປເຖິງການນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າມາມີສ່ວນຮ່ວມ ເພື່ອເຮັດໃຫ້ການເຮັດທຸລະກຳດ້ານການເງິນເທິງມືຖືຂອງລູກຄ້າງ່າຍຂຶ້ນ ກໍຄືການນຳໃຊ້ແອັບພລິເຄຊັນ LDB Trust ແລະ ຜະລິດຕະພັນອື່ນໆຂອງທະນາຄານພັດທະນາລາວ, ຊຶ່ງເປັນບາດກ້າວອັນດີຂອງທະນາຄານທີ່ຈະມານຳໃຊ້ໃຫ້ບໍລິການແກ່ທ່ານ. ໃນໂອກາດນີ້, ທາງຄະນະການນຳຂັ້ນສູງຂອງເມືອງ, ຄະນະນຳຂອງທະນາຄານພັດທະນາລາວສາຂານ້ອຍຄຳມ່ວນ ຕະຫຼອດເຖິງທ່າແຂກທີ່ເຂົ້າຮ່ວມກໍໄດ້ຕັດແຖບຜ້າເປີດປ້າຍໜ່ວຍບໍລິການ ແລະ ເຂົ້າລະບົບການບໍລິການໃຫ້ລູກຄ້າພາຍໃນທະນາຄານໜ່ວຍບໍລິການຕື່ມອີກ.